ແມ່ເສຍໄດ້ຈັກປີແລ້ວລະ? ຈື່ໄດ້ບໍ່? ຕອນລາວເສຍນີ້ກະໄດ້ບໍ່ 10 ປີ ພີ່ນ້ອງ. ສູ້ໆເດີຫຼ້າເດີ ສູ້ໆ. ຫວັງວ່າ ບ່ອນ ອັນນີ້ຄືເຮືອນນ້ອງເພິ່ນເດີພີ່ນ້ອງ ເຮືອນນ້ອງເພິ່ນຢູ່. ຕອນນີ້ກໍຮົ່ວຊັ້ນນະ ຮົ່ວຈົນໝົດເລີຍນະ ແຖວນີ້ເນາະ ປຽກໝົດເລີຍ. ສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງທຸກໆທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນພີ່ນ້ອງ. ມື້ນີ້ເດີນທາງເຂົ້າມາຊົນນະບົດຄືເກົ່າພີ່ນ້ອງ ເດີນທາງເຂົ້າມາ ອອກມາໄກເຕີບພີ່ນ້ອງ ໄກອີ່ຫຼີຫຼໍເນາະ ອອກຈາກຕົວເມືອງເຊໂປນກໍປະມານ 70 ກິໂລພີ້ລະພີ່ນ້ອງເນາະ ຂຶ້ນມາທາງເຂດຊາຍແດນຫວຽດນາມພີ່ນ້ອງ ພີ້ລະພີ່ນ້ອງເນາະ. ເດີນທາງເຂົ້າມາກໍໄດ້ມາພົບກັບເຂດໜຶ່ງພີ່ນ້ອງ ນ້ອງເພິ່ນເປັນ ຊິວ່າລູກກຳພ້າເນາະພີ່ນ້ອງເນາະ ພໍ່ນັ້ນເປັນເສຍສະຕິ ເປັນຄົນເສຍສະຕິ ແມ່ນັ້ນເສຍຊີວິດໄປແລ້ວພີ່ນ້ອງ. ມາທຳຄວາມຮູ້ຈັກກັບຄອບຄົວເພິ່ນເລີຍເນາະພີ່ນ້ອງເນາະ ຢູ່ກັນສີ່ເອື້ອຍນ້ອງ ແລ້ວກໍພໍ່ຜູ້ໜຶ່ງ ແຕ່ວ່າພໍ່ເພິ່ນນັ້ນເປັນຄົນເສຍສະຕິແລ້ວພີ່ນ້ອງເນາະ ບໍ່ຮູ້ຈັກຄວາມຄົນແລ້ວເນາະ ຊີວິດໜ້າສົງສານພີ່ນ້ອງ. ກຳລັງເຮັດໜໍ່ໄມ້ຢູ່ພີ່ນ້ອງ. ອັນນີ້ເຮືອນນ້ອງເພິ່ນເດີພີ່ນ້ອງ ນີ້ພີ່ນ້ອງ ບ້ານນ້ອງເພິ່ນລະ ນີ້ລະພີ່ນ້ອງ. ຫຼ້າສະບາຍດີ ຍົກມືສະບາຍດີ FC ແດ່. ສະບາຍດີ. ຊື່ນ້ອງຫຍັງເກາະ? ນ້ອງຍູ. ນ້ອງຍູ ນ້ອງຍູ ອາຍຸຈັກປີລະ ອັນນັ້ນບໍ່? 12. 12 ປີພີ່ນ້ອງ. ຮຽນຢູ່ ປ.ໃດລະຕອນນີ້? ປ.4. ປ.4. ປ.5 ປີນີ້. ອໍ ປ.5 ປີຊິເຂົ້ານີ້ເນາະ. ເພິ່ນເປັນລູກກຳພ້າພີ່ນ້ອງ ກຳພ້າແມ່ ໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳນີ້ມີແຕ່ເຈົ້າໝົດແລ້ວເນາະ. ເຮັດໄຮ່ບໍ່ ຫຼືເຮັດນາຢູ່ພີ້ລະ? ເຮັດນາ. ເຮັດນາ. ໂອ້ ເຮັດນາກະເຈົ້າເຮັດ. ອໍ ເຮັດນານີ້ຄືຊິແມ່ນບໍ່ໄດ້ໃຊ້ລົດໄຖດອກເນາະ. ໂອ້ ຂຸດເອົາບໍ່? ເຈົ້າຂຸດເອງ? ໂອ້ ອັນນີ້ເຮັດໜໍ່ໄມ້ນີ້ກັບຍາຍຜູ້ນີ້ພາເຮັດພີ່ນ້ອງເນາະ. ໄດ້ຍາຍຜູ້ນີ້ລະເບິ່ງແຍງ ແຕ່ວ່າຢູ່ຄົນລະເຮືອນເດ້ພີ່ນ້ອງເນາະ. ຜູ້ນີ້ກໍແມ່ນນີ້ນ້ອງລາວ ແລ້ວກໍຜູ້ນີ້ ຫາຢູ່ຫາກິນກະເຈົ້າເອງແຫຼະເນາະ. ໄປຫາຫຍັງແຕ່ລະມື້ຫາກິນ? ແຕ່ລະມື້ຫາຫອຍ ຫາຜັກກູດຕ່າງໆ. ໂອ້ ຫາຫອຍຫາຜັກກູດ ມາເຮັດກິນເອງເນາະ ກິນຢູ່ເຮືອນເນາະ. ທັງເວົ້າທັງນ້ຳຕາເດ້ພີ່ນ້ອງ ລາວກະ ນອນກໍນອນໃນເຮືອນນີ້ແຫຼະເນາະ. ແມ່ເສຍໄດ້ຈັກປີແລ້ວລະ? ຈື່ໄດ້ບໍ່? ຕອນລາວເສຍນີ້ກະໄດ້ບໍ່ 10 ປີ ພີ່ນ້ອງ. ເພິ່ນກໍຄືຊິອັນນັ້ນແຫຼະພີ່ນ້ອງ ລາວໜ້າສົງສານເດ້ ຖືວ່າເປັນເສົາຫຼັກຂອງຄອບຄົວເລີຍແຫຼະ ນ້ອງຍູພີ່ນ້ອງ. ເປັນເສົາຫຼັກ ຫາຢູ່ຫາກິນ ໜຶ້ງເຂົ້າໜຶ້ງນ້ຳ ໂຮງຮຽນກໍຍັງເຂົ້າເນາະ. ນ້ອງກໍເຂົ້າບໍ່? ນ້ອງກໍໄດ້ເຂົ້າບໍ່? ເຂົ້າ. ເຂົ້າເນາະ. ເພິ່ນຫາເງິນລ້ຽງຕົວເອງເນາະ. ຫາເງິນລ້ຽງຕົວເອງ ລ້ຽງນ້ອງພ້ອມແຫຼະ. ລ້ຽງນ້ອງສາມຄົນ. ເພິ່ນຈັກປີແລ້ວບໍ່ຈ້ອຍ? 12 ເນາະ. 12 ໂດຍ. 12 ປີ. 12 ຫາ 13 ເນາະ. ເກັ່ງໆ ຍອມຮັບວ່ານ້ອງເກັ່ງ ເພິ່ນວ່າ. ລາວກໍສູ້ຊີວິດຫັ້ນແຫຼະພີ່ນ້ອງ ຕ້ອງເປັນເສົາຫຼັກເດ້ ເພາະວ່າພໍ່ເພິ່ນກະເປັນບ້າ ແມ່ພັດເສຍ ແມ່ເສຍໄປຕັ້ງແຕ່ຈັກປີແລ້ວກໍແມ່ລາວເສຍນະ ບໍ່ຢາກ ຈັກປີແລ້ວແມ່ລາວເສຍໄປ? ບໍ່ ແມ່ລາວເສຍຈັກປີແລ້ວ? 2 ປີ. 2 ປີເນາະ 2 ປີ ກໍສະແດງວ່າຕອນລາວອາຍຸ 11 ປະມານ 11 12 ປີເນາະ ຕອນນີ້ອາຍຸ 14 ບໍ່? 12. 12 ຕອນ 10 ປີ. ອາຍຸລາວ 10 ປີ ແມ່ລາວເສຍ ແຕ່ 2 ປີປາຍແລ້ວເດ້ ແມ່ລາວເສຍ. ລາວເຮັດກິນແຕ່ນ້ອຍ ຕອນແມ່ລາວຢູ່ກໍລາວເຮັດກິນເອງ. ໂອ້ ຕອນແມ່ຍັງ ແມ່ເສຍໄປຕອນນ້ອຍໆ ກໍເຮັດກິນເອງເລີຍແຫຼະເນາະ. ເຮັດກິນ ແມ່ໄປໄຮ່ໄປສວນລາວເຮັດກິນ. ອໍ ຈຳເປັນລາວເຮັດກິນ. ແມ່ລາວເສຍໃຫ້ເດ້. ໂອ້ ພາລະຢູ່ນຳນ້ອງໝົດເນາະ. ສູ້ໆເດີຫຼ້າເດີ ສູ້ໆ. ຫວັງວ່າ FC ຫຼືຜູ້ໃຫຍ່ໃຈບຸນເຫັນແລ້ວ ບາງເທື່ອເພິ່ນເກີດຄວາມສົງສານ ອາດຈະຍື່ນມືເຂົ້າມາຊ່ວຍເຫຼືອເນາະ. ເຮັດໜໍ່ໄມ້ຂາຍນີ້ພີ່ນ້ອງ ສູ້ໆຫຼ້າ. ດຽວອ້າຍຈ້ອຍຈະນຳສະເໜີດຸໆ ເພື່ອມີປ້າໆລຸງໆເພິ່ນຊ່ວຍເຫຼືອ ສົງສານຊ່ວຍເຫຼືອ. ພໍໄດ້ຊື້ເຂົ້າກິນກໍຍັງດີເນາະ ບໍ່ຈ້ອຍ. ເພິ່ນກໍຫາເງິນຊື້ເຂົ້າແຫຼະ ນີ້ກໍເນາະ ບໍ່ຈ້ອຍເນາະ ເປັນຫຼັກແຫຼະ ຫາເງິນຊື້ເຂົ້າມາລ້ຽງນ້ອງ. ກໍຈະໄດ້ກໍເປີດເທີມແລ້ວນີ້ ບໍ່ຈ້ອຍ ເດືອນ 9 ນີ້ກໍເປີດເທີມ ນີ້ກໍໄປໂຮງຮຽນອີກ ກໍໄດ້ຊື້ເສື້ອຜ້າອີກເນາະ. ຂະໜາດແຕ່ໝູ່ບ້ານເພິ່ນນີ້ ຂາຍໜໍ່ໄມ້ນີ້ຊື້ເຂົ້າກິນບໍ່? ໂອ້ ເອົາ ຄ່ອຍເຮັດ ຄ່ອຍສູ້ໄປຫຼ້າເອີຍ ບາງເທື່ອຟ້າມີຕາດອກ ເພິ່ນຫາກຊິຊ່ອຍເຫຼືອເຮົາ. ເຈົ້າກໍຍັງດູແລນ້ອງ ນ້ອງເພິ່ນກະຜູ້ໃດພີ່ນ້ອງ ທາງຫຼັງພຸ້ນນະ ຜູ້ນີ້ ແລ້ວກໍຜູ້ນີ້ ໄປຫຼິ້ນແລ້ວເດ້ຜູ້ນີ້ ອີກຜູ້ນ້ອຍໆຜູ້ໜຶ່ງ ປະມານຫົວຮຽງຫົວເລີຍເນາະ. ເຮົາຮຽນກັບຜູ້ໜຶ່ງລາວ ປ.4 ເນາະ ຜູ້ໜຶ່ງກໍ ປ.3 ປ.2 ປ.1 ຮຽນຕິດກັນເລີຍ. ຜູ້ນີ້ຄືພໍ່ລາວ ເຮືອນລາວກໍຮົ່ວເບິດພີ່ນ້ອງ. ບ່ອນ ອັນນີ້ຄືເຮືອນນ້ອງເພິ່ນເດ້ພີ່ນ້ອງ ເຮືອນນ້ອງເພິ່ນຢູ່. ອັນນີ້ນ້ອງຊາຍ ນ້ອງສາວ ອີກຜູ້ໜຶ່ງຈັກໄປທາງໃດລະ. ໜ້າເຮືອນນ້ອງ ທາງໃນນະຮົ່ວໝົດພີ່ນ້ອງເອີຍ. ເຂົ້າໄປໃນໜ້ອຍໜຶ່ງປະ ບໍ່ຈ້ອຍຢ້ານພໍ່ລາວພີ່ນ້ອງເອີຍ. ກໍລອງເບິ່ງກ່ອນ ລອງ ນີ້ເຮືອນເພິ່ນ ອັນນັ້ນພໍ່ເພິ່ນດ້ານຫຼັງ ຍ່າງມາພີ້ນັ້ນລະ. ອັນນີ້ບ່ອນໜຶ້ງເຂົ້າບໍ່? ໂດຍ. ໜຶ້ງເຂົ້າບ່ອນນີ້ບໍ່? ອໍ ມັນປຽກ ມື້ນີ້ມັນຮົ່ວຢູ່ເນາະ. ອໍ ຮົ່ວໝົດເລີຍ ເຈົ້າໜຶ້ງເຂົ້າຢູ່ນີ້. ໂດຍ. ເຈົ້ານອນຢູ່ໃສ? ເຈົ້ານອນຢູ່ໃນພຸ້ນ. ໂດຍ. ອໍ ນອນຢູ່ໃນ ຈັກຄົນນອນຢູ່ຫັ້ນ? ສາມ ສາມຄົນ. ສາມຄົນ ເອື້ອຍອ້າຍນ້ອງ. ປ້າເພິ່ນບໍ່ໄດ້ມານອນນຳເລີຍເນາະ. ອໍ ມີແຕ່ຊຸມເຈົ້າເຮັດກິນເອງ ໜຶ້ງເຂົ້າເອງ. ໄດ້ໄຟບໍ່? ໄຟຟ້າກໍບໍ່ໄດ້ເຂົ້າ. ໂດຍ. ບໍ່ມີໄຟເລີຍ. ເອົ້າ ກາງຄືນຢູ່ບໍ່ໄດ້ ມືດເດ້ເນາະ. ມືດ. ອໍ ໂຊລາເຊວ ພະລັງງານແສງຕາເວັນນີ້ກໍບໍ່ມີບໍ່? ບໍ່ມີ. ບໍ່ມີ. ຮຽນໜັງສືເດ້ຊະເຈົ້າ ກາງຄືນບໍ່ໄດ້ຈົດບໍ່ໄດ້ຮຽນບໍ່? ມັນມືດ. ບໍ່. ມັນມືດເດ້ເນາະ ບໍ່ເຫັນຮຸ່ງເລີຍເນາະ. ໃຊ້ໄຟສາຍເອົາບໍ່? ໂດຍ. ມີບໍ່ໄຟສາຍ? ບໍ່ມີ. ໄຟສາຍກໍບໍ່ມີ. ໂອ້. ໂອ້ ຢູ່ໃນພຸ້ນພີ່ນ້ອງ ບ່ອນນອນ ບ່ອນລາວນອນ ຢູ່ໃນພຸ້ນ. ໂອ້ ຕາສົງສານເລີຍເນາະພີ່ນ້ອງເນາະ. ຢູ່ກັນມີແຕ່ລຳພັງເດັກນ້ອຍເລີຍເດີພີ່ນ້ອງເອີຍ. ພໍ່ລາວບັດເປັນຄົນເສຍສະຕິໄປແລ້ວ ມີແຕ່ລາວແຫຼະເປັນເອື້ອຍກົກ ຕັກນ້ຳໜຶ້ງເຂົ້າ ເຮັດຢູ່ເຮັດກິນ ແຖມເຮັດນາພ້ອມເນາະ. ໂດຍ. ນາເຈົ້າຈັກໄຮ່ ນາເຈົ້າຈັກຜືນ? ສາມ. ສາມ. ໄດ້ເຂົ້າຈັກເປົາປີນະ? ເດືອນນີ້ປະມານ 15. 15. ໂອ້ 15 ນີ້ກິນກຸ້ມປີບໍ່? ບໍ່ກຸ້ມແມ່ນເນາະ. ກໍບໍ່ໄດ້ໃຊ້ລົດໄຖອີກແມ່ນບໍ່? ບໍ່. ເອົາ ໄດ້ຍິນຍາຍວ່າເອົາສຽມຈົກບໍ່? ໂດຍ. ໂອ້ ເອົາສຽມຈົກຂຸດເອົາພີ່ນ້ອງ ຢຽບເອົາເນາະ. ໂດຍ. ເຮັດນາກໍເຈົ້າຜູ້ດຽວເຮັດແລ້ວເນາະ. ນ້ອງກໍໄດ້ເຮັດນຳບໍ່ ນ້ອງນ້ອຍໆກໍ? ບໍ່. ໂອ້ ຕາສົງສານແທ້ເນາະ. ພີ່ນ້ອງທີ່ຮັບຊົມຄລິບ ໄດ້ຮັບຊົມຄລິບແລ້ວເກີດຄວາມສົງສານຢາກຊ່ອຍເພິ່ນ ກໍຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີ. ບ່າວຈ້ອຍຈະເປັນສະພານບຸນໃຫ້ເນາະ ນຳມາຊ່ອຍເພິ່ນພີ່ນ້ອງ. ໄປຕັກນ້ຳບໍ່ລະ? ໂດຍ. ນ້ຳນີ້ນ້ຳກິນພ້ອມບໍ່? ກິນພ້ອມໃຊ້ພ້ອມ. ໂອ້ ໄປພີ່ນ້ອງ ຕາມລາວໄປ. ເອົານ້ຳກິນນ້ຳໃຊ້ພີ່ນ້ອງ ໃນໝູ່ບ້ານ. ເຮືອນນ້ອງລາວກໍບໍ່ມີໄຟຟ້າເລີຍເນາະພີ່ນ້ອງເນາະ. ໝາກກາເຟນີ້ພີ່ນ້ອງ. ນ້ຳບາດານບໍ່? ບໍ່. ນ້ຳຫ້ວຍ. ໂດຍ. ໂອ້ ຄິດວ່າເພິ່ນໄປເອົານ້ຳບາດານເດ້ພີ່ນ້ອງເອີຍ. ນ້ຳຫ້ວຍໄກບໍ່ນີ້? ໄກ. ຢູ່ພຸ້ນພຸ້ນເນາະ. ວ້າ ໂຕຜູ້ເຫັນຄົນແວບໆຢູ່ພຸ້ນ. ໄປສະຂຽວຍ່າງ. ເຮົາຄິດວ່າໃກ້ໆນີ້ພີ່ນ້ອງ. ອໍ ບັນຍາກາດທາງນ້ອງເພິ່ນໄປເອົານ້ຳກິນນີ້ ງາມອີ່ຫຼີພີ່ນ້ອງ ວິວດີ. ເອົານ້ຳຫ້ວຍເດ້ ສະແດງວ່າບ້ານທຸເຈົ້ານີ້ກິນນ້ຳຫ້ວຍຢູ່ນີ້ໝົດເລີຍ. ໂດຍ. ໂອ້ ເພິ່ນພີ່ນ້ອງ ວິວເພິ່ນໄປເອົາ. ໂອ້ ສວຍວິວນີ້. ໂອ້ ບັນຍາກາດບ່ອນເນາະ. ລະ ປິ່ນໜ້າມາກ່ອນ ຢຸດກ່ອນລະ. ໂອ້ ນ້ຳໄຫຼດີງາມເນາະ ແຖວບ້ານເຈົ້າເນາະ. ໂດຍ. ເຂດນີ້ ໂອ້ ມາ ບ່ອນນີ້ກໍຄືບ່ອນມາເອົານ້ຳກິນ. ໂດຍ. ນ້ຳກິນແລ້ວກໍນ້ຳອາບຢູ່ນີ້ພ້ອມ. ເຈົ້າມາອາບຢູ່ນີ້ແຕ່ລະມື້? ໂດຍ. ໄປ ຍັງໄກບໍ່ນີ້? ພຸ້ນ ຢູ່ພຸ້ນ. ໄປ. ໂອ້ໂຫ ນ້ຳຫຼາຍອີ່ຫຼີ ບ້ານເຂົານີ້ອຸດົມສົມບູນດີພີ່ນ້ອງ. ສົມພໍຈຶ່ງປູກໝາກກາແຟໄດ້ເນາະ. ໂດຍ. ທາງໜ້າເຈົ້າກໍມີບໍ່ຕົ້ນກາແຟກະ? ມີບໍ່? ມີບໍ່ຫຼາຍ. ອໍ ຂອງແມ່ເພິ່ນປູກໄວ້ຫັ້ນແຫຼະພີ່ນ້ອງ. ຮອດແລ້ວພີ່ນ້ອງ. ໂອ້ ບ່ອນເຂົາຕັກນ້ຳເນາະ. ໂອ້ ຮອດແລ້ວພີ່ນ້ອງ ຢ້ານມື່ນ ຢ້ານມັນລື່ນ. ໂອ້ ມາແຕ່ຫາໜໍ່ໄມ້ບໍ່? ເອີ ຊ່ວຍບັງ ຊ່ວຍບັງເນາະ. ໂອ້ ນີ້ບໍ່ນ້ຳກິນບໍ່? ນ້ຳມັນໄຫຼມາແຕ່ໃສນີ້ນ້ອງ? ນີ້ນະ. ໂອ້ ແລ້ວກໍບໍ່ມີຫຍັງປົກເນາະ. ນີ້ຄືບ່ອນນ້ຳກິນເພິ່ນພີ່ນ້ອງ. ອາບນ້ຳຫ້ວຍນີ້ບໍ່ລະ ອາບນີ້? ເປີຍນີ້ບໍ່? ເອີ ເປີຍໄໜ. ອໍ ໂອ້ ມັນມີຂີ້ລຸຍເດ້ນີ້ ບໍ່ນ້ຳພີ່ນ້ອງ. ເອົານີ້ເນາະ ໄປເມືອ ຝົນຕົກແລ້ວບາດນີ້. ເອີ ເມືອ ເມືອແລ້ວ. ເອີ ເມືອແລ້ວ. ເສັດແຂ່ງຝົນແລ້ວແຕ່ເຮົານີ້. 12 ປີ ໄວກຳລັງກິນກຳລັງຫຼິ້ນພີ່ນ້ອງ. ໄປຍ່າງລະ. ໂອ້ ຝົນຕົກພໍດີ. 12 ປີ. ເຈົ້າ. ນາງຫູນະ. ເອົາ ເຈົ້າຄົນບ້ານດຽວກັນຍັງບໍ່ຮູ້ເນາະ. ຝົນຕົກກໍບໍ່ຍອມລີ້ລາວກະ. ໄປຍ່າງໄວລະ. ໂອ້ ແຮງເລີຍ. ໄປບໍ່? ໄປເລີຍບໍ່? ໄປອີກ ອີກດຽວ ອີກບາດດຽວ. ແຖວນີ້ກໍຮົ່ວທັງນັ້ນ ຮົ່ວຈົນໝົດເລີຍນະ ແຖວນີ້ເນາະ ປຽກໝົດເລີຍ ບໍ່ມີບ່ອນບໍ່ປຽກເລີຍພີ່ນ້ອງ. ຍ່າງມາພີ້ລະ ມັນຈັ່ງແຈ້ງ ມັນມືດ. ເອີ ຍ່າງມາພີ້ ມືດແຮງ ບໍ່ມີໄຟເລີຍພີ່ນ້ອງເອີຍ ໄຟກໍບໍ່ມີ ຝົນກໍຮົ່ວອີກ. ໂອ້ ຜູ້ນັ້ນໜຶ້ງເຂົ້າບໍ່? ໂອ້ ນີ້ລາວໜຶ້ງເຂົ້າ ໜຶ້ງເຂົ້າເອງ ພໍເດີບໍ່? ເອີ ຊ່ອຍ. ແລ້ວໄປຕັກນ້ຳກະມາຕາກໜໍ່ໄມ້ກັບຍາຍເພິ່ນອີກ. ຕາກນີ້ກໍປະມານມື້ສອງມື້ພຸ້ນແຫຼະພີ່ນ້ອງ ຈັ່ງແຫ້ງ. ເອົ້າ ຕົກແລ້ວ. ຕາກແບບນີ້ຈັກມື້ແຫ້ງ? ສອງມື້ແຫ້ງ. ສອງມື້ແຫ້ງເນາະ ສອງມື້ແຫ້ງໄດ້ຂາຍແລ້ວເນາະ. ນີ້ແຫຼະເນາະ ຊີວິດຂອງນ້ອງຢູເພິ່ນ ສູ້ຊີວິດພີ່ນ້ອງເອີຍ. ຕາກໜໍ່ໄມ້ ຫາໜໍ່ໄມ້ ໜໍ່ໄມ້ນີ້ເຂົາເຈົ້າໄປຫາເອງບໍ່? ໄປຫາກັບໃຜຫາໜໍ່ໄມ້ນະ? ໄປຫາກັບປ້ານີ້ ໄປຫາກັບເພິ່ນນີ້. ນຳສະເໜີເບິ່ງເນາະ. ອັນນີ້ກໍເດັກ ອັນນີ້ກໍນ້ອງເພິ່ນ ຄືແມ່ຍິງ ປະມານ 5-6 ປີເນາະ ປະມານນັ້ນເນາະ 5-6 ປີ ຜູ້ນັ້ນ ປະມານ ເຈັດ ນ້ອງສາລານະ ປະມານໄດ້ບໍ່ 5 ປີ? ບໍ່ໄດ້ ປະມານ 3 ປີ 4 ປີ 3 ປີ ກໍຍັງບໍ່ໄດ້ຮູ້ຫຍັງພີ່ນ້ອງເອີຍ ຍັງບໍ່ໄດ້ຮູ້ຫຍັງ ພາກັນໜຶ້ງເຂົ້າຊ່ອຍກັນໄດ້ ເພິ່ນກໍແບບສາມັກຄີກັນອີ່ຫຼີເດ້ພີ່ນ້ອງເອີຍ ກໍຄືພໍເນາະ ໄປແນມເຫັນ ໃກ້ຊິສຸກແລ້ວບໍ່ລະ? ຍັງ ຍັງ ແຕ່ເພິ່ນເວົ້າລາວເກັ່ງໆເລີຍພີ່ນ້ອງ ເພາະວ່າເພິ່ນໄດ້ຮຽນໜັງສືເດ້ ມີໂຮງຮຽນ ມີໂຮງຮຽນ ຫຍັບເຂົ້າຫານ້ອງເລີຍ ກໍມີໂຮງຮຽນ ຈະໄດ້ກໍເປີດເທີມແລ້ວເນາະລະເນາະ. ໂດຍ. ປໍ 5 ບໍ່ປີນີ້? ປີນີ້ຊິຂຶ້ນປໍ 5 ປໍ 5 ເນາະ. ໂດຍ. ເພິ່ນກໍເກັບເງິນສົ່ງນີ້ແຫຼະພີ່ນ້ອງເອີຍ ສົ່ງ ມີໜໍ່ໄມ້ແຫ້ງ ແລ້ວເພິ່ນກໍຊິໄປເກັບເຫັດ ເຫັດແບບຂອງປ່າຫັ້ນແຫຼະເນາະ ບໍ່ເຈົ້າເນາະ ມາຂາຍໃຫ້ອັນຫວຽດເພິ່ນມາຮັບຊື້. ແຕ່ລະມື້ກໍໄປຄູ່ມື້ບໍ່ເຈົ້ານະ ໄປຫາໜໍ່ໄມ້ນັ້ນລະ ຄູ່ມື້ບໍ່? ຄູ່ມື້ ຄູ່ມື້ ມາແລ້ວກໍຕົ້ມເນາະ ຕົ້ມແລ້ວກໍໄປຕາກເນາະ. ໂດຍ. ເອົາ ສູ້ໆລະ ສູ້ໆ ສູ້ໆເດີ ອ້າຍກໍພະຍາຍາມຊິຂຶ້ນ ມາ ຊິຊ່ອຍສຸດຄວາມສາມາດ ແມ່ນ ຊິຊ່ອຍນຳສະເໜີ ແມ່ນ ແລ້ວກໍເປັນກະບອກສຽງໃຫ້ ແມ່ນ ເພື່ອມີຜູ້ໃຫຍ່ໃຈບຸນ ແມ່ນ ທາງເມືອງໄທ ທາງຕ່າງປະເທດ ແມ່ນ ທາງພີ່ນ້ອງຊາວລາວເຮົາທີ່ຢູ່ລາວ ແລະ ຢູ່ທາງຕ່າງປະເທດ ເພື່ອເພິ່ນຊິຍື່ນມືເຂົ້າມາຊ່ອຍ ແມ່ນ ຫວັງວ່າຈະມີນ້ຳໃຈຈາກອັນປ້າໆລຸງໆທັງຫຼາຍເນາະ ເຮົາກໍຈະນຳສະເໜີສຸດຄວາມສາມາດເຮົາກໍ. ທ່ານຜູ້ຊົມທີ່ຮັບຊົມຄລິບນີ້ ຖ້າມີນ້ຳຈິດນ້ຳໃຈຢາກຊ່ອຍເຫຼືອ ຕິດຕໍ່ບ່າວຈ່ອຍມາໄດ້ເດີພີ່ນ້ອງ. ບ່າວຈ່ອຍເອງກໍສົງສານເພິ່ນ ຢາກຊ່ອຍເຫຼືອນ້ອງລາວພີ່ນ້ອງເນາະ ອີ່ຕົນສົງສານພີ່ນ້ອງ ລູກກຳພ້າຫຼ້າກຳພອຍເນາະ. ຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີ ໃຫ້ບ່າວຈ່ອຍເປັນສະພານບຸນ. ສິ່ງທີ່ຕ້ອງການແມ່ນໂຊລາເຊວພີ່ນ້ອງ ແລ້ວກໍເຂົ້າກິນພີ່ນ້ອງເນາະ ເຂົ້າສານເບື້ອງຕົ້ນເລີຍນະພີ່ນ້ອງເນາະ. ໂອເຄເນາະ ບ່າວຈ່ອຍຈະຂໍຈົບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສະບາຍດີ.